ສະບາຍດີພີ່ນ້ອງ ຊິມາບອກວິທີມ້ຽນເລືອດໃຫ້ຟັງໃຫ້ເບິ່ງພີ່ນ້ອງ. ຄັນຜູ້ໃດຮູ້ຈັກແລ້ວກໍຢ່າ ຜູ້ບໍ່ຮູ້ຈັກກໍຊິບອກວ່າວິທີເຮົາມ້ຽນໄວ້ແນວໃດຈັ່ງໄດ້ກິນດົນຫັ້ນນະ. ເພາະວ່າຂ້ອຍກໍໄປຊື້ເລືອດມາເນາະ ຕັ້ງແຕ່ຢູ່ຮ້ານແກວວານນີ້ ມັນໜາວຢູ່ນຳແທ້ຂ້ອຍນີ້ ຄັນໄປເຫັນແລ້ວກໍຊື້ມາໄວ້ນະ ເອົາໄວ້ເຮັດໃຫ້ເບິ່ງ. ຄັນວ່າພວກເຈົ້າຮູ້ຈັກແລ້ວກໍຢ່າ ນີ້ເລືອດປ໋ອງນີ້ຊື້ມາ ເວລາເຮົາຢາກກິນເຂົ້າປຽກ ຫຼື ເຂົ້າປຸ້ນ ເຮົາຍັງບໍ່ຢາກວ່າຊັ້ນຊະ ເຮົາຍັງບໍ່ມີເວລາຊິເຮັດນີ້ 3 ດອນ 99 ເຮົາມີຈັກຕອນເຢັນຖິ້ມນ້ຳນີ້ ເຢັນຖິ້ມ ແລ້ວກໍເອົານ້ຳເຢັນລ້າງ ນີ້ຊາມນີ້ ເອົາສີຊາມໃຫຍ່ໆ ນີ້ ເອົາມາໃສ່ລ້າງ ລ້າງ ລ້າງນ້ຳຫັ້ນ ປະໄວ້ທິດສອງທິດກໍບໍ່ເນົ່າເດີ. ອັນພວກເຈົ້າມາໃສ່ກະປ໋ອງນີ້ໄວ້ນີ້ ໂອ້ຍ ບໍ່ພໍຍາມມັນເນົ່າ ຊິໄດ້ຖິ້ມເງິນຊື່ໆ ບໍ່ໄດ້ກິນ. ເຮົາກໍຕຽມຈັ່ງຊີ້ລະ ກະມັງໃຫຍ່ ນີ້ເຮົາກໍລ້າງອີກ. ບັດນີ້ເຮົາເຂົ້າໄປໄວ້ຕູ້ເຢັນຫັ້ນນະ ເອົາອອກມາລ້າງແຕ່ລະມື້ເດີ ມາໃສ່ນ້ຳເຢັນແລ້ວກໍລ້າງ ແລ້ວກໍໃຫ້ມັນຖ້ວມ ໃຫ້ມັນຖ້ວມມັນເລືອດນີ້ ຖ້ວມນ້ຳໃຫ້ມັນຖ້ວມດີໆ ນີ້ ເພາະວ່າຂ້ອຍເຄີຍເຮັດກິນມາແລ້ວນະ ຂ້ອຍກໍເລີຍກໍຢາກໃຫ້ວ່າບອກກັນເນາະ ຄັນລະເອົາໄປຖິ້ມຊື່ໆ ໄດ້ຊື້ມາມັນບໍ່ຖືກນະ. ຍາມເຮົາບໍ່ມີເວລາເດ້ລະ ເຮົາກໍບໍ່ໄດ້ເຮັດກິນແມ່ນບໍ່ ເຂົ້າປຸ້ນ ຕົ້ມເຂົ້າປຽກກໍເພື່ອເຮົາຊິຢາກເຮັດ ບັດນີ້ເຮົາບໍ່ມີເວລາ ກໍຊື້ເລືອດມາແລ້ວວ່າຊິກິນ ແລ້ວວ່າມາປະໄວ້ຕູ້ເຢັນຊື່ໆ. ເຮົາໃສ່ກະປ໋ອງມັນນີ້ນະ ເຮົາຊິມາຖ່າຍນ້ຳມັນ ຖ່າຍມັນກໍຍັງເນົ່າຢູ່ ເພາະວ່າມັນຫອມ ມັນກະປ໋ອງນີ້ມັນນ້ອຍ ນ້ຳເພິ່ນກໍບໍ່ທົ່ວບໍ່ເຖິງເພິ່ນ. ເຮົາກໍຕ້ອງເອົາຊາມໃຫຍ່ຈັ່ງຊີ້ລະ ນີ້ເຢັນອອກ. ບັດນີ້ຕື່ນມື້ເຊົ້າມາກະ ເຮົາມີເວລາກະມື້ນັ້ນລະ ມື້ໃດກໍຊ່າງ ແຕ່ບໍ່ໃຫ້ກາຍມື້. ເຮົາກໍອອກມາລ້າງເພິ່ນ ຄັນເຫັນເພິ່ນມື່ນໆ ໝິ່ນໆ ເຮົາກໍລ້າງໃຫ້ເພິ່ນອອກ ແນວມື່ນໆ ໃນຕອນເລືອດຕອນຫຍັງຫັ້ນນະ ເດີພີ່ນ້ອງເອີຍ. ເສຍມັນ ຜູ້ໜຶ່ງຮູ້ແນວໜຶ່ງ ຜູ້ໜຶ່ງຮູ້ແນວໜຶ່ງ ມາບອກກັນ ຈັ່ງຊັ້ນລະ. ເສຍໄປ ຜູ້ໃດຢາກເອົາໄປໃຊ້ກໍໄປ ນີ້ເດ້ ໄປໃຊ້ແລ້ວກະໄດ້ຜົນກໍບອກກັນຕໍ່ຫັ້ນແຫຼະ. ຈັ່ງຊັ້ນລະພີ່ນ້ອງເອີຍ ຊີວິດຄົນເຮົາ ມັນໜາວຄືແຕ່ຂ້ອຍນີ້ ຄັນໄປແລ້ວກໍພໍຊື້ກໍຊື້ມາໄວ້ໂລດ. ນີ້ເດ້ ໃສ່ມັນຖ້ວມຈັ່ງຊີ້ ນີ້ ອັນນັ້ນເຮົາກໍອອກມານີ້ ເຮົາກໍແຊ່ ປາດພອກນ້ຳແຊ່ໄວ້ກ່ອນ ແລ້ວກໍລູບເບິ່ງເດີ ລ້າງກໍບໍ່ແມ່ນຊິລ້າງແຕ່ນັ້ນ ໃຫ້ລູບເບິ່ງ ຄັນເພິ່ນມື່ນເພິ່ນໝານຫຼາຍກໍລ້າງອອກ ລ້າງອອກນຳ. ຄືຂ້ອຍເວົ້າລະ ຊາມມັນກໍເອົາຊາມໃຫຍ່ແດ່ ຄັນຄືແນວນີ້ຫັ້ນ ເຈົ້າຢາກລ້າງຢູ່ ເພິ່ນກໍເນົ່າ ເພາະວ່າເພິ່ນຂັບ ເພິ່ນຄີງ ເພິ່ນຫາຍໃຈບໍ່ໄດ້. ນີ້ເດ້ ໃສ່ປະມານນີ້ ໃຫ້ມັນຖ້ວມນີ້ ເຈົ້າໄປຕັ້ງໄວ້ໂລດໃນຕູ້ເຢັນເດີ ບໍ່ແມ່ນເອົາໄວ້ນອກເດີ ໄວ້ຕູ້ເຢັນ. ນີ້ ອັດປາກກຶບກັບນີ້ ເອົາໄວ້ຕູ້ເຢັນໃຫ້ມັນຖ້ວມຊີ້ ມື້ອື່ນມາລ້າງເພິ່ນອີກ ເພິ່ນອີກ ຈ້າງກໍບໍ່ເນົ່າ ເປັນທິດສອງທິດກໍບໍ່ເນົ່າ. ຂ້ອຍເຮັດເບິ່ງແລ້ວ ກໍຂ້ອຍຊິຢາກເວົ້າໃຫ້ພີ່ນ້ອງຟັງເນາະ. ເຈົ້າຂອງມາຕົ້ມເຂົ້າປຽກ ບັດເຮົາຈະຕົ້ມເຂົ້າປຽກກໍຕົ້ມນີ້ ຂ້ອຍກໍມີແຜນການ ບາງທີຂ້ອຍກໍຊິຕົ້ມເຂົ້າປຽກ ແຕ່ຈັກຊິໄວຊິຊ້າ ຂ້ອຍກໍຊິເຢັນນ້ຳໄວ້ຢູ່ນີ້ລະ. ເອົາ ຢູ່ດີມີແຮງ ຜູ້ໃດກໍໄດ້ ຜູ້ໃດມາເບິ່ງກໍເອົາໄປໃຊ້ເດີ. ຄັນວ່າຢາກລອງເບິ່ງວ່າຊັ້ນຊະ ມັນໄດ້ຜົນຄືເອື້ອຍອັນນັ້ນເວົ້າຢູ່ບໍ່ວະ. ຄັນໄປໃສ່ມັນນັ້ນ ມັນເນົ່າຢູ່ກໍບ້າ ວ່າຢ້ານເຮັດບໍ່ຖືກຫຼາຍ ວ່າຈັ່ງຊັ້ນເດີ. ໂອເຄ ບາຍບາຍ.